ຮາໂລ ຮາຍ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງສາວໜ້ອຍເດີ. ລືມກັນແລ້ວບໍ່ນໍ ຫຼັງຈາກທີ່ສາວໜ້ອຍບໍ່ໄດ້ຖ່າຍຄລິບ ພໍດີເກືອບອາທິດໜຶ່ງເນາະທຸກຄົນ. ມື້ນີ້ສາວໜ້ອຍຊິເດີນທາງໄປເຊໂນອີກແລ້ວ ເນື່ອງຈາກວ່າສາວອາລິດໄດ້ໄປເອົາເຄື່ອງເນາະທຸກຄົນ ຢູ່ກຸງເທບເນາະ ກັບອາລິຕາ ເອົາເຄື່ອງມາຄົບເບິດແລ້ວເນາະ ມີແຕ່ສາວໜ້ອຍຊິໄປຊ່ອຍວຽກອາລິດ ເພາະວ່າອາລິດບໍ່ມີຄົນຊ່ອຍເນາະ ອາລິຕາກະໄປຮຽນຈັ່ງຊີ້ນະ ແລ້ວກະອາລິດກະມີລູກນ້ອງຢູ່ຜູ້ໜຶ່ງເນາະ ຂະໜົມເຄ້ກ ແຕ່ວ່າສາວໜ້ອຍກະຢູ່ນີ້ກະບໍ່ໄດ້ຄ່ອຍໄດ້ເຮັດຫຍັງເນາະ ກະເລີຍຊິຂຶ້ນໄປເຮັດວຽກຊ່ອຍອາລິດເນາະທຸກຄົນ ມາຂາຍເສື້ອຜ້າ ຂາຍເຄື່ອງເນາະ. ຕອນນີ້ອາລິດເອົາເຄື່ອງມາແລ້ວ ແລ້ວກະອີກປະມານ 2-3 ມື້ ອາລິດ ແລ້ວກະອາລິຕາເນາະທຸກຄົນ ສາວໜ້ອຍຊິໄດ້ເດີນທາງໄປຫວຽດນາມເນາະທຸກຄົນ ພາສາວອາລິດໄປເອົາເຄື່ອງ ໄປເອົາເຄື່ອງມາແຕ່ຫວຽດໄປຂາຍເນາະທຸກຄົນ ພາກັນໄປເອົາ ໄປເບິ່ງເຄື່ອງຫັ້ນແຫຼະ ຢູ່ຫວຽດນາມເນາະ ໄປປະມານ 3-4 ມື້ນີ້ແຫຼະທຸກຄົນ. ອີກຈັກໜ້ອຍເນາະ ໃຫ້ອ້າຍແປໄປສົ່ງຢູ່ຄິວລົດ ເພາະວ່າລົດອອກ 10 ໂມງ ສາວໜ້ອຍຊິເມືອຕອນສວຍເລີຍເນາະ ເພາະວ່າຄັນຊິຖ້າ 2 ໂມງຢ້ານມັນຄ່ຳໂພດ ເພາະວ່າສາວໜ້ອຍໂທຖາມເຂົາແລ້ວ ລົດອອກ 10 ໂມງເຄິ່ງເນາະ ຕອນນີ້ກຳລັງ 10 ໂມງ ຍັງອີກເຄິ່ງຊົ່ວໂມງ ຍັງອີກ 30 ນາທີນະທຸກຄົນ. ເຈີກັນເດີເຊໂນ ບໍ່ໄດ້ຖ່າຍຄລິບ ຢ່າຟ້າວລືມກັນເດີພີ່ນ້ອງ ສາວໜ້ອຍຍັງຖ່າຍຄລິບຄືເກົ່າຫັ້ນແຫຼະ ເພາະວ່າຢູ່ນີ້ເຮົາບໍ່ໄດ້ຄ່ອຍໄປໃສຫັ້ນນະ ມັນຢູ່ແຕ່ບ່ອນເກົ່າຫຼາຍຄືເກົ່າຫັ້ນແຫຼະ. ຂຶ້ນໄປຫາອາລິດກະພໍໄດ້ຖ່າຍນັ້ນຖ່າຍນີ້ ກະແບບຂາຍເສື້ອຜອກເສື້ອຜ້າ ຣີບອກຣີວິວ ຢູ່ນຳອາລິດກະຍັງວ່າມີໝູ່ແດ່ ຢູ່ນີ້ສາວໜ້ອຍບໍ່ມີໝູ່ເລີຍ ຕັ້ງແຕ່ອາລິຕາເພິ່ນຂຶ້ນມາຢູ່ສະຫວັນເນາະທຸກຄົນ ຫຼືວ່າຂຶ້ນມາຢູ່ດົງເຫັນຫັ້ນແຫຼະ ຢູ່ປາກເຊ ແລ້ວສາວໜ້ອຍກະເຫງົາເນາະ ບໍ່ໄດ້ມີໝູ່ ເພາະວ່າມີໝູ່ກະມີແຕ່ອາລິຕາ ອາລິດເທົ່ານັ້ນ ເພິ່ນເມືອຢູ່ສະຫວັນຈັ່ງຊີ້ ສາວໜ້ອຍກະເຫງົາເນາະ. ນ້ອງລັດກະເມືອຢູ່ກັບຕອນນັ້ນບ້ານຜົວເພິ່ນເນາະທຸກຄົນ ບ້ານອ້າຍຄຳແສງບ້ານນາ ຢູ່ສາລະວັນພຸ້ນ ເພິ່ນເຮັດອັນນັ້ນ ເຮັດນາ ເຮັດນາແຊງ ເພິ່ນວ່າວັນທີ 1 ທີ 2 ເພິ່ນຈະຊິໄດ້ລົງມາປາກເຊ. ໄປທຸກຄົນ ດຽວໄປເຈີກັນຢູ່ຄິວລົດແຫຼະ ຢ່າຟ້າວລືມກັນເດີ ບໍ່ໄດ້ຖ່າຍຄລິບ ແມ່ນວ່າສາວໜ້ອຍເຊົາເນາະ ຕິດຕາມສາວໜ້ອຍຄືເກົ່າເລີຍທຸກຄົນ. ຕອນນີ້ເຮົາກໍມາຮອດຄິວລົດຢູ່ຫຼັກ 2 ແລ້ວເນາະພີ່ນ້ອງ ພໍດີລົດເຂົາເຈົ້າຊິອອກ 2 ໂມງເນາະ ສາວໜ້ອຍມາຮອດ ແຕ່ວ່າລົດຊິບໍ່ເຂົ້າເຊໂນເດີ ລົດຊິເຂົ້າສະຫວັນ. ສາວໜ້ອຍຊິໃຫ້ອາລິຕາໄປຮັບຢູ່ຄິວແບບເກົ່າເນາະທຸກຄົນ ເພາະວ່າລົດເຂົາເຂົ້າສະຫວັນ ບໍ່ໄດ້ເຂົ້າເຊໂນ ພຸ້ນແຫຼະ 5-6 ໂມງແລງພຸ້ນແຫຼະຮອດ. ເຈີກັນເດີພີ່ນ້ອງ ໄດ້ເມືອຮອບ 2 ໂມງແລງນະຈ້າ. ທຳອິດວ່າຊິເມືອຕອນ 10 ໂມງເຄິ່ງແຫຼະ ແຕ່ວ່າລົດເຂົາເຈົ້າເຕັມເນາະ ມື້ເຊົ້ານີ້ເຂົາອອກກ່ອນ. ສະບາຍດີ ເມືອສະຫວັນກັນບໍ? ເດ້ ເມືອນຳກັນເລີຍ ມີໝູ່ເດີພີ່ນ້ອງ. ທຳອິດຫັ້ນ ຂ້ອຍມາຕອນ 10 ໂມງ ລົດເຂົາອອກ ບັດນີ້ລົດມັນເຕັມ ຄົນມັນຫຼາຍ ເຂົາເລີຍອອກກ່ອນ ເລີຍໄດ້ເມືອຕອນຮອບ 2 ໂມງທຸກຄົນ. ບັດນີ້ລົດຊິບໍ່ໄດ້ເຂົ້າເຊໂນ ລົດຊິເຂົ້າສະຫວັນເລີຍ. ສາວໜ້ອຍຊິໃຫ້ອາລິຕາໄປຮັບຢູ່ຄິວລົດສະຫວັນເນາະພີ່ນ້ອງ. ໄປ ຈັກໜ້ອຍລົດອອກ ຍັງອີກ 10 ນາທີພີ່ນ້ອງ. ແດດຮ້ອນຂະໜາດ ຄົນບໍ່ຫຼາຍຕິ. ເຈົ້າຊິເມືອອັນນັ້ນ ຕ້ອງມາເດັ່ນບໍ່ ຫຼືມາວຽດ? ມາແຕ່ໄທ. ໂອ້ ມາແຕ່ໄທແລ້ວຊິມາບ້ານ. ແມ່ນ. ໂອ້ ໂດຍ ໂດຍ. ແໝ ໄດ້ນ້ອງເພິ່ນເນາະທຸກຄົນ ໄດ້ມີໝູ່ເມືອ ຄົນເວົ້ານຳລົດນີ້ທຸກຄົນ ນ້ອງສາວເນາະ ເພາະວ່າແມ່ເພິ່ນຊິຂຶ້ນເມືອສະຫວັນຫັ້ນແຫຼະ ພໍດີເຈີກັນ ພໍດີຖາມເພິ່ນເນາະ ນ້ອງເພິ່ນມາແຕ່ທຳງານຢູ່ກຸງເທບນະ ເພິ່ນລົງມາຢາມບ້ານ ແລ້ວກໍມາຕໍ່ບັດ ແລ້ວເພິ່ນກໍຊິຂ້າມໄປຢູ່ ເພິ່ນຢູ່ບ້ານອາລິຕາເນາະທຸກຄົນ ຢູ່ດົງເຫັນຫັ້ນນະເນາະ. ເຢ້ ນ້ອງສາວເຮົາກໍຊິເມືອນຳກັນເນາະ. ສາວໜ້ອຍໄປໃສກໍມັກຖາມນະ ແບບຖາມໄຖ່ນະ ເພາະໄດ້ມີໝູ່ເວົ້ານຳລົດຈັ່ງຊີ້ນະ. ໄປທຸກຄົນ ຕອນນີ້ລົດກຳລັງຊິອອກເນາະພີ່ນ້ອງ. ຊື່ຫຍັງເກາະ? ທັນວາ. ຊື່ທັນວາເນາະ ຄືຄ້າຍໆແບບຫຼານອ້າຍເຜິ້ງເນາະທຸກຄົນ ຄືກັບອັນຟ້າໃສ ຫຼານອ້າຍເຜິ້ງຫັ້ນ ທຸກຄົນເຄີຍເຫັນບໍ່? ໜ້າອັນດຽວກັນເລີຍ. ດຽວກໍຊິເອົາຮູບໄປອາລິຕາໃຫ້ເບິ່ງ ເພິ່ນຈັກແຕ່ອ້າຍອາກອຍນະ ເພິ່ນບໍ່ເຫັນ ເພິ່ນບໍ່ຮູ້ຈັກເອື້ອຍອາລິຕາ. ໄປທຸກຄົນ ໄປເຈີກັນຢູ່ພຸ້ນເດີ. ຕອນນີ້ລົດອອກແລ້ວ ຄົນບໍ່ຫຼາຍປານໃດເນາະ. ຕອນນີ້ລົດມາຮອດນາປົງແລ້ວເດີພີ່ນ້ອງ. ສະບາຍດີ ສະບາຍດີນາປົງຈ້າ. ເຂົາເຈົ້າວ່າແວ່ໃຫ້ເຂົ້າຫ້ອງນ້ຳ ແລ້ວກໍຊື້ກາຟົງກາເຟເນາະທຸກຄົນ ຢູ່ອາເມຊອນນີ້ ຖືວ່າໄວເຕີບເນາະທຸກຄົນ. ເຮົາອອກມາກໍ 2 ໂມງ ຕອນນີ້ກໍ 3 ໂມງປາຍລະ 3 ໂມງເຄິ່ງ. ໂຄດແດດຮ້ອນເດ້. ດຽວຖ້າເພິ່ນໄປຊື້ກາເຟກ່ອນເນາະທຸກຄົນ ແລ້ວກະເດີນທາງຕໍ່ເຂົ້າສະຫວັນເລີຍເນາະພີ່ນ້ອງ. ນີ້ແມ່ນລົດເຮົາຂີ່ມາ ເຈົ້າຂອງລົດເພິ່ນ ໂຊເຟີລົດ. ຕອນນີ້ກະຮອດຫຼັກ 35 ເນາະທຸກຄົນ ພໍດີລົດເຂົາເຈົ້າຊິເຂົ້າສະຫວັນເນາະ ບັດນີ້. ຕອນຈັກໂມງແລ້ວເນາະ? ບໍ່ຮູ້ ເບິ່ງນີ້ ເບິ່ງໃນໂທລະສັບ ໂທລະສັບປິດເບິດ ແບັດເບິດ. ປະມານ 5 ໂມງນີ້ທຸກຄົນ 5 ໂມງປາຍ ປະມານ 5 ໂມງ 20 ນາທີເນາະ ຕາມທີ່ສາວນ້ອຍຈື່. ຕອນນີ້ເຮົາຢູ່ຫຼັກ 35 ເດີພີ່ນ້ອງ ອີກປະມານ 30 ນາທີເນາະ ອີກເຄິ່ງຊົ່ວໂມງເຂົ້າໄປສະຫວັນກໍຮອດ. ເຈີກັນເດີ ສະຫວັນນະເຂດ ເຊໂນ. ດຽວບັດຮອດສາວນ້ອຍຈະຊິໂທໃສ່ອາລິຕາມາຮັບເນາະ ເພາະວ່າອາລິຕາເລີກຮຽນ 6 ໂມງ. ອາລິຕາແຊັດໃສ່ສາວນ້ອຍແລ້ວເພິ່ນວ່າ 6 ໂມງເພິ່ນເລີກຮຽນ ພໍດີແລ້ວເນາະທຸກຄົນ. ບາດສາວນ້ອຍຮອດຄິວລົດສະຫວັນນະເຂດ ສາວນ້ອຍຈັ່ງຊິໂທໃສ່ອາລິຕາເນາະ. ນ້ອງສາວເພິ່ນເຫຼືອແຕ່ສອງຄົນມື້ນີ້ ເຂົາລົງລົດເບິດແລ້ວພີ່ນ້ອງ ເຫຼືອແຕ່ສອງສາວເພິ່ນ. ນ້ອງກະຊິເຂົ້າຄິວລົດສະຫວັນ ແລ້ວເພິ່ນກະຊິຕໍ່ລົດອັນໄປດົງເຫັນ ມັນຊິມີຢູ່ບໍ່ລະ? ນີ້ ມັນຈະມາແຕ່ລະເທື່ອນີ້ ເຂົາເຂົ້າເຊໂນແມ່ນບໍ່? ແບັດຄືບໍ່ຂໍສາກນຳລາວ? ຄືຢູ່ໃສ? ຂໍສາກນຳລາວຫັ້ນ ເອົາໃສ່ສາ ຂໍສາກນຳລາວ. ໄປທຸກຄົນ ເຂົ້າສະຫວັນຕໍ່. ຕອນນີ້ເຮົາກໍມາຮອດຄິວລົດສະຫວັນນະເຂດແລ້ວເດີພີ່ນ້ອງ ພໍດີ 6 ໂມງຕົງຮອດພໍດີເນາະ. ເຮົາອອກມາ 2 ໂມງ 3 4 5 6 ພໍດີຂີ່ລົດ 4 ຊົ່ວໂມງ ພໍດີຮອດແລ້ວທຸກຄົນ. ຕອນນີ້ສາວນ້ອຍຖ້າອາລິຕາມາຮັບເນາະ. ອາລິຕາເລີກຮຽນປະມານ 6 ໂມງເຄິ່ງ ອີກ 30 ນາທີເນາະ. ອາລິຕາມາຮັບຢູ່ຄິວ ອີກ 30 ນາທີຈ້າ. ຮອດແລ້ວເນາະ. ຄັນສາວນ້ອຍຊິຂີ່ລົດຕຸກໆ ອັນນີ້ໄປເອງກໍອັນນັ້ນເນາະ ເພາະວ່າໄປນອນຢູ່ເຮືອນພີ່ນ້ອງອາລິຕານະ ຢູ່ຮ້ານມິດຢູ່ ກໍເລີຍວ່າ ຖ້າອາລິຕາຊະພີ່ນ້ອງ. ອີກ 30 ນາທີ ອາລິຕາເລີກຮຽນພໍດີ. ອັນນີ້ແມ່ນຄິວລົດຢູ່ສະຫວັນນະເຂດເດີພີ່ນ້ອງ. ພໍດີຄ່ຳ ພໍດີບໍ່ທັນມືດປານໃດເນາະ ພໍດີ 6 ໂມງຕົງ ແຕ່ວ່າມັນບໍ່ທັນໄດ້ມືດເນາະພີ່ນ້ອງ. ນີ້ລົດທີ່ເຮົາຂີ່ມາເນາະ. ດຽວຖ້າອາລິຕາມາຮັບກ່ອນເດີພີ່ນ້ອງ. ສາວນ້ອຍໂທບອກເພິ່ນແລ້ວ. ຫຼັງຈາກທີ່ຖ້າອາລິຕາແລ້ວທຸກຄົນ ສາວນ້ອຍກໍເລີຍມາກິນເຂົ້າຖ້າເພິ່ນເນາະ ເພາະວ່າອາລິຕາເລີກຍັງອີກ 20 ນາທີພຸ້ນເນາະທຸກຄົນ ຍັງເຫິງຢູ່ ເຄິ່ງຊົ່ວໂມງ ກໍເລີຍມາສັ່ງກິນເຂົ້າປຽກຖ້າເພິ່ນເນາະພີ່ນ້ອງ. ຫິວເຂົ້າວ່າຊັ້ນ ແລ້ວກໍມະນາວຄ່ະ. ນີ້ເປັນຮ້ານເອື້ອຍເພິ່ນເນາະ. ອີກ 20 ນາທີ. ໂອ້ຍ ສົ້ມມາຈາກ ລົງໄປເຍອະ. ເຂົ້າປຽກເດີ. ພຣິກໄທຄ່ະ. ແລ້ວກໍບັກພິກຢູ່ໃສເນາະ? ເອົາ ແຕ່ບັກພິກມີອີກບໍ່? ໂອ້ ນີ້ເຫັນ ພິກຈຽວ. ມື້ແລງຄືຊິໄດ້ນອນຢູ່ສະຫວັນແລ້ວເນາະພີ່ນ້ອງ ເພາະວ່າລົດກັບເຊໂນມື້ອື່ນ ໜ້າຈະມື້ອື່ນພຸ້ນແຫຼະ ມັນຄ່ຳເດ້. ມາກິນເຂົ້າປຽກຖ້າອາລິຕາທຸກຄົນ ອີກ 30 ນາທີ. ມາເດີ ມີແຊບໆນຳສາວນ້ອຍ. ແຕ່ວ່າຢູ່ນີ້ 6 ໂມງເຄິ່ງ ຊິເຄິ່ງແລ້ວເດ້ທຸກຄົນ ແຕ່ວ່າຍັງແຈ້ງຢູ່ເນາະ. ອັນນີ້ປາກເຊມັນມືດແລ້ວບາດນີ້. ມາເດີ ກິນເຂົ້ານຳສາວນ້ອຍ. ຮອດສະຫວັນແລ້ວເດີພີ່ນ້ອງ. ເຂົ້າປຽກຢູ່ນີ້ເຂົາເຈົ້າຊິໃສ່ຜັກນຳເນາະພີ່ນ້ອງ ເປັນຜັກໂບກ ຕ່າງກັບຢູ່ປາກເຊ. ໄມ່ເຜັດຈ້າ. ໃຊ້ເວລາພໍດີ 4 ຊົ່ວໂມງ ກໍມາຮອດ. ກະເປົາໄປປຸງຫົນ. ມາເດີ ກິນເຂົ້ານຳສາວນ້ອຍພີ່ນ້ອງ. ມື້ອື່ນພຸ້ນແຫຼະ ຈັ່ງຊິໄດ້ເຂົ້າໄປເຊໂນເນາະ ຂີ່ລົດໂດຍສານເຂົ້າ ໃຫ້ອາລິຕາໄປສົ່ງ. ສາວນ້ອຍມາເຊໂນຫຼັກໆກໍຄືມາຊ່ວຍວຽກອາລິດເດີທຸກຄົນ ເພາະວ່າອາລິດເພິ່ນເອົາເຄື່ອງມາແຕ່ກຸງເທບແລ້ວເນາະພີ່ນ້ອງ. ສະບາຍດີ. ຮາຍ ສະບາຍດີ ອາລິຕາສາວຜົມຍາວ. ຕອນນີ້ອາລິຕາເພິ່ນມາຮັບສາວນ້ອຍເນາະ. ຂ້ອຍແບບກິນເຂົ້າ ຂ້ອຍເກັ່ງໆນະ ຄົນຖ້າ ຂ້ອຍຟ້າວ. ບໍ່ ກິນໂລດ. ບໍ່ ຂ້ອຍຟ້າວ. ນີ້ກໍນ້ອງໝວຍຄ່ະ ເຈີກັນອີກແລ້ວ. ເພິ່ນເລີກຮຽນເນາະທຸກຄົນ ພໍດີ 6 ໂມງເຄິ່ງ ເພິ່ນມາຮັບສາວນ້ອຍເນາະ. ກໍເລີຍວ່າກິນເຂົ້າຖ້າ ພໍດີອີ່ມພໍດີຊະ. ກໍບໍ່ຢາກໃຫ້ເພິ່ນຖ້າດົນເນາະ. ເຮົາຊິໄປໃສຕໍ່? ເມືອເລີຍ ແຕ່ວ່າຈະໄປອັນນັ້ນ ເສີມຢູ່ຮ້ານບໍຕໍ່? ຈະໂທຫາອາລິດ ແລ້ວອາລິດຊິມາຮັບບໍ? ບໍ່ ບໍ່ທັນຮູ້. ບາງເທື່ອກໍນອນຢູ່ນີ້ ບາງເທື່ອເຊົ້າ ແລ້ວບໍ່ທັນໂທຖາມອາລິດຊ້ຳ. ບາງເທື່ອມັນມາຮັບຫັ້ນເດເນາະ ບາງເທື່ອມັນລືມໄປ. ອາລິດບໍ່ມາຮັບແລ້ວ ຂ້ອຍຊິພາເຈົ້າໄປຫຼິ້ນມື້ແລງ. ຂ້ອຍຮູ້ນະອາລິຕາ ຄັນຂ້ອຍນອນນີ້ແມ່ນອາລິຕາຊວນໄປກິນເບຍເລີຍ ໄປກິນເບຍເກັກໆ. ເອົ້າ ຕາມພາສາຄົນໂສດເນາະ ຮ້ານກໍອ້ອມແອ້ມແຖວເຮືອນນະ. ບໍ່ອຶດແຕ່ຮ້ານເນາະ ຢູ່ບ່ອນອາລິຕາຢູ່ ຢູ່ທາງກາງຫັ້ນນະ ຍ່າງອອກໄປທາງນອກກໍແມ່ນຮ້ານ. ຮັບຢູ່ບໍ່ເນາະ ສາວຕາຕີບນີ້ເນາະ. ຊ່ວງນີ້ເພິ່ນອັບຄລິບລັວໆ ຊ່ວງນີ້ເພິ່ນອັບຄລິບ ອັນໂພສອັນຕິກຕັອກຕິກຫຍັງເພິ່ນເນາະທຸກຄົນ. ໄປ ດຽວຈ່າຍເງິນກ່ອນ ແລ້ວກໍຊິພາກັນອອກເມືອທຸກຄົນ. ໄປໃສນີ້? ມາໃສນີ້? ຂ້ອຍຊິພາເຈົ້າໄປ ມັນເປັນ ບໍ່ ມັນເປັນພາສາຫວຽດ ພາສາອັງກິດ. ອາລິຕາກັບນ້ອງໝວຍພາສາວນ້ອຍມາກິນຫຍັງກ່ອນນີ້? ພິດຊາ ເພິ່ນວ່າ. ອ້າວ ຢູ່ໃນນີ້ກໍມີຮ້ານພິດຊາເນາະ ເປັນແບບຊອຍແບບ ແຕ່ວ່າມັນບໍ່ ອັນນີ້ຄືພິດຊາແບບ ແຊບບໍ່ຮ້ານນີ້? ແຊບ. ເປັນຮ້ານປະຈຳ ເປັນຮ້ານປະຈຳຂອງອາລິຕາ ແລ້ວກໍສາວໝວຍ. ເມນູແບບ ເຮົາຫຍັງ favorite ໝວຍ. ເຈົ້າຈະຖືເບິ່ງນີ້ ເບິ່ງນີ້ ຈະມາສົ່ງຫຍັງນີ້? ພິດຊາທຸກຄົນ. ຊິບໍ່ຕີກັນວ່າເຮີ້ຍ ພິດຊາລອງກັບພິດຊາ 11 12. ມາຢືມເສື້ອ ເບິ່ງເດີນີ້ ຖືໝາກມ່ວງເຂົ້າໄປກິນຢູ່ຮ້ານ. ຕອນນີ້ ກໍບໍ່ເປັນຫຍັງ ເຮົາ ໄປ ຍ່າງ ຍ່າງ ພິດຊາໜຶ່ງ ສົ່ງ ໃຫ້ສອງຄົນເພິ່ນພາມາກິນພິດຊາເນາະທຸກຄົນ. ເອົາຄູນໜຶ່ງຊະ ມັນຈຶ່ງມົວໆ. ພິດຊາ ເຂົາເປີດເພງບໍ່? ນັ່ງຢູ່ໃນ ທຸກຄົນ ດຽວສາວນ້ອຍຊິປິດຄລິບກ່ອນຊະ ເພາະວ່າເຂົາເຈົ້າເປີດເພງເນາະ. ຄລິບນີ້ສາວນ້ອຍກໍຊິລາເດີ ສາວນ້ອຍມາຮອດສະຫວັນນະເຂດຢ່າງປອດໄພເດີ. ຈະໄດ້ກັບຝາກ ເຈົ້າຢູ່ເຊໂນ ຊິໄປສົ່ງບໍ່ນີ້? ໂອເຄຊະ ເຮົາກິນເຂົ້າແລ້ວເຮົາຈະອອກໄປ. ຄລິບນີ້ຂ້ອຍຊິຈົບໄວ້ແລ້ວນີ້ ມັນ ຈັກນາທີແລ້ວນີ້? ປະມານ 13 ນີ້ແຫຼະ. ເອົາ 20 ນາທີກໍຊິເປັນຫຍັງ ມານັ່ງກິນພິດຊາ. ບໍ່ ເຂົາເປີດເພງເດ້ເຮີ້ຍ ບໍ່ໄດ້ ມັນຕິດລິຂະສິດ. ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.